ກະຊວງອຸດສາຫະກຳ ແລະ ການຄ້າ, ຫ້ອງການ, ເລກທີ 60/ຫກ ນະຄອນຫຼວງວຽງຈັນ, ວັນທີ 13 ມີນາ 2026. ແຈ້ງການເພີ່ມເຕີມ. ເຖິງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ນະຄອນຫຼວງ. ທ່ານປະທານສະມາຄົມນ້ຳມັນເຊື້ອໄຟ ແລະ ອາຍແກັສລາວ. ທ່ານຜູ້ອຳນວຍການບໍລິສັດນຳເຂົ້າ ແລະ ສົ່ງອອກນ້ຳມັນເຊື້ອໄຟ. ທ່ານຜູ້ອຳນວຍການບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ. ປໍ້ນ້ຳມັນເຊື້ອໄຟ. ເລື່ອງ ການກວດກາປໍ້ ແລະ ສາງນ້ຳມັນເຊື້ອໄຟ ແລະ ການລາຍງານຂໍ້ມູນການສະໜອງນ້ຳມັນເຊື້ອໄຟ ໃນຊ່ວງໄລຍະຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ. ອີງຕາມດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 09 ກັນຍາ 2025. ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງການ ກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 1990/ອຄ ລົງວັນທີ 09 ກັນຍາ 2025. ອີງຕາມແຈ້ງການຂອງຫ້ອງການ ກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0583/ຫກ ລົງວັນທີ 2 ມີນາ 2026. ອີງຕາມແຈ້ງການຂອງຫ້ອງການ ກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0648/ຫກ ລົງວັນທີ 6 ມີນາ 2026. ຫ້ອງການ ກະຊວງອຸດສາຫະກຳ ແລະ ການຄ້າ ຂໍຖືເປັນກຽດແຈ້ງມາຍັງທ່ານເພື່ອປະຕິບັດດັ່ງນີ້. 1. ໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນໃນຂອບເຂດທົ່ວປະເທດ ແຕ່ງຕັ້ງເຈົ້າໜ້າທີ່ກວດກາຄ້າຂາຍ ລົງກວດນັບບໍລິມາດນ້ຳມັນເຊື້ອໄຟຄ້າງແທ່ງ ຫຼື ຖົງເກັບນ້ຳມັນເຊື້ອໄຟຢູ່ສາງ ແລະ ປໍ້ນ້ຳມັນເຊື້ອໄຟຂອງບັນດາບໍລິສັດນຳເຂົ້າ, ສົ່ງອອກນ້ຳມັນເຊື້ອໄຟ, ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດທຸກແຫ່ງ ທີ່ປິດການບໍລິການ ແລະ ສືບຕໍ່ຕິດຕາມເບິ່ງພຶດຕິກຳຢ່າງຕໍ່ເນື່ອງ. ກໍລະນີຫາກພົບເຫັນນ້ຳມັນເຊື້ອໄຟໝົດແທ້ ແມ່ນໃຫ້ກວດຄືນສັນຍາຊື້ຂາຍນ້ຳມັນເຊື້ອໄຟ ແລະ ການເປັນຕົວແທນຂອງປໍ້ນ້ຳມັນເຊື້ອໄຟ ແລະ ການສະໜອງນ້ຳມັນເຊື້ອໄຟ ນັບແຕ່ວັນທີ 1 ກຸມພາ 2026 ຮອດກ່ອນວັນທີລົງກວດກາ. ພ້ອມທັງເກັບກຳຂໍ້ມູນລະອຽດ ເຊັ່ນ ຊື່ ແລະ ນາມສະກຸນ, ໝາຍເລກໂທລະສັບຕິດຕໍ່ ແລະ ຂໍ້ມູນອື່ນໆທີ່ຈຳເປັນ ເພື່ອກວດກາໃຫ້ເຫັນຄວາມຈິງວ່ານ້ຳມັນຂາດຍ້ອນຫຍັງ, ຂາດຍ້ອນບໍລິສັດບໍ່ສົ່ງໃຫ້ ຫຼື ແນວໃດ. ພ້ອມນັ້ນ, ໃຫ້ກວດເວລາ ແລະ ການປະຕິບັດການປິດ-ເປີດປໍ້ ຕາມທີ່ແຈ້ງໃຫ້ສາທາລະນະຮັບຊາບຢູ່ໜ້າປໍ້. ບໍລິສັດນຳເຂົ້າ-ສົ່ງອອກນ້ຳມັນເຊື້ອໄຟ, ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ແລະ ບັນດາປໍ້ນ້ຳມັນເຊື້ອໄຟໃດ ຫາກລະເມີດຕາມແຈ້ງການ ແລະ ນິຕິກຳຕ່າງໆ ແມ່ນໃຫ້ເຮັດບົດບັນທຶກກ່າວເຕືອນ ແລະ ປະຕິບັດມາດຕະການຕາມລະບຽບການຢ່າງເຂັ້ມງວດ ຫຼື ອາດໃຊ້ເປັນເງື່ອນໄຂໃນການໂຈະໃບອະນຸຍາດ. ໃຫ້ມີການອອກຂ່າວໃຫ້ສັງຄົມຮັບຮູ້ຊື່ບໍລິສັດ, ປໍ້ທີ່ມີພຶດຕິກຳກັກຕຸນນ້ຳມັນ, ພ້ອມທັງໃຫ້ສົ່ງຮູບພາບການລົງກວດ, ສົ່ງສະຖານທີ່ຕັ້ງຂອງສາງ ແລະ ປໍ້ນ້ຳມັນເຊື້ອໄຟ ໂລເຄຊັນ ແລະ ສະຫຼຸບໂດຍຫຍໍ້ສົ່ງເຂົ້າກຸ່ມ MOIC DIC Leader ເປັນປະຈຳທຸກໆວັນ. 4. ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ເປັນເຈົ້າການໃນການຕິດຕາມ ແລະ ກວດກາ, ລວມທັງໃຫ້ສັງຄົມມີສ່ວນຮ່ວມໃນການແຈ້ງຂໍ້ມູນ ແລະ ການຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ຮອງຫົວໜ້າຫ້ອງການ ເພັດພາພອນ ລັດຖະຈັກ.